ະບາຍດີເພື່ອນໆ, ມື້ນີ້ຊິພາມາເບິ່ງວິທີຫຍິບເກັດສິ້ນຂອງລາວໆ. ເກັດສິ້ນລາວໆຈະມີຫົກດູກ. ເຮົາແຕ້ມເລີຍເນາະ, ໂຕນີ້ເຮົາຈະບໍ່ໄດ້ກິ້ງ, ເຮົາຂີດເອົາເລີຍ. ມາເບິ່ງກັນເລີຍເນາະ.ເຮົາຫຍິບດູກແລ້ວເນາະ, ມາຮອດນີ້ກໍຖືວ່າແລ້ວ. ເຮົາກໍແທກເບິ່ງວ່າມັນພໍດີບໍ່, ສົມມຸດວ່າເຮົາແທກແອວເທົ່າໃດ, ຖ້າພໍດີແລ້ວເຮົາກໍເຕັງໄວ້ໜ້ອຍໜຶ່ງ ໝ່ອງອັນກີບຂ້າງມັນນະ. ຫຼັງຈາກເຕັງໄວ້ແລ້ວ ເຮົາກໍມາແທກເບິ່ງວ່າມັນພໍດີແລ້ວເນາະ, ກໍຖືວ່າຮອດຕອນນີ້ກໍສຳເລັດ.